າວອນ. ໃຜຢາກໄດ້ຢ່າລືມເບິ່ງຄລິບນີ້ໃຫ້ຈົບເດີ. ກໍກາບສະບາຍດີ ສະຫວັດດີຜູ້ບ່າວສາວລາວທຸກຄົນ. ໃນມື້ນີ້ກໍຢູ່ກັບເຮົາໃນ LM2 ຕາມເຄີຍຕາມເກົ່າ ຕາມເຊົ້າຕາມແລງເນາະ. ຄືວ່າມື້ນີ້ເຮົາກໍຊິມາບໍ່ເວົ້າອີ່ຫຍັງຫຼາຍ ຄືວ່າຊິມາບອກວິທີຮັບເຄື່ອງ ຄືວ່າໜ້າກາກໂຕນີ້ເນາະ ບໍ່ແມ່ນໂຕແອແອນ ວ່າເປັນໜ້າກາກໂຕອັນເຂົາອັບເດດມາໃໝ່ ທ່ານຜູ້ຊົມ ອັບເດດມື້ສວາຍນີ້ເນາະ. ຊິເປັນໜ້າກາກໂຕນີ້ທ່ານຜູ້ຊົມເນາະ ແບບຖາວອນເລີຍທ່ານຜູ້ຊົມເນາະ. ແບບງ່າຍໆ ແຄ່ພຽງທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນຄລິບນີ້ໃຫ້ຮູ້ເດີເນາະທ່ານຜູ້ຊົມເນາະ. ນີ້ຈະເປັນໜ້າກາກໂຕນີ້ເນາະ ແບບຖາວອນ ແບບຟຣີໆເນາະ. ຄັນຕ້ອງໄປເບິ່ງບ່ອນຮັບເຄື່ອງ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນຄລິບນີ້ ມັນກໍຈະອອກບ່ອນນີ້ແຫຼະນີ້. ມາບ່ອນທີ່ປະກາດ ແລ້ວກໍເຫັນນະທ່ານຜູ້ຊົມເນາະ. ນີ້ ແລ້ວກໍມາບ່ອນທີ່ປະກາດ ແລ້ວກໍນີ້ 14 ວັນຈັດໄປ ອັນນີ້ທ່ານຜູ້ຊົມເນາະ. ທ່ານຜູ້ຊົມກົດເຂົ້າໄປເລີຍ. ເບິ່ງໄວ້ ໂອ້ໂກ ໂອ້ໂກ ຄືວ່າເຂົາໃຫ້ອັນ GM ໃຫ້ເຮົາລັອກອິນ 14 ວັນລຽນຕິດທ່ານຜູ້ຊົມເນາະ. ຖືວ່າຄັນຮອດ 7 ມື້ກໍອີໄດ້ອັນເກີບນີ້ເນາະ ຖາວອນເນາະ. ແຕ່ຂອງເຮົາມັນເປັນສະຫງົບເນາະນີ້ ມັນຈະເປັນນີ້ ມັນຈະມີສະກິນປືນ ແລ້ວກໍຢ່າລືມເດີ ໄປລັອກອິນລັວໆ ຈຶ່ງໄດ້ຮັບ. ທ່ານຜູ້ຊົມກໍເຂົ້າໄປຮັບແລ້ວກໍໄດ້ເລີຍຖາວອນ ບໍ່ຍາກ. ຊິມີແຕ່ເທົ່ານີ້ເລີຍທ່ານຜູ້ຊົມ. ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນຄລິບນີ້ໃຫ້ຮູ້ເດີ. ຈັ່ງໃດກໍຝາກຄລິບໄວ້ເທົ່ານີ້ ມາແບບສັ້ນໆ ມັນໆ ກໍເອົາ. ບາຍບາຍ.